ຜູ້ໃດທີ່ເບິ່ງໜັງ ຫຼືວ່າເບິ່ງຫຍັງເຂົ້າໄປແອັບເນາະ ມັນຈະມັກມີວິດີໂອໂຄສະນາກ່ຽວກັບແອັບນີ້ ຫຼືວ່າແອັບສ້າງອາຫານຈຳພວກແອັບຫຍັງເນາະ. ມີແຕ່ເຮົາເຂົ້າໄປເບິ່ງໜັງຢູ່ໃນຢູທູບ ເຂົາຈະມີການແຈ້ງເຕືອນມາ, ເຮົາເຂົ້າໄປຕິກຕັອກ ເຂົາກໍຈະມີການຍິງໂຄສະນາແອັບ ຫຼືວ່າເຂົ້າໄປໃນເຟສບຸກ ເຂົາເຈົ້າຈະມີການຍິງໂຄສະນາວ່າແອັບໂຕນີ້ມັນໃຊ້ໄດ້ແນວນີ້ແນວນີ້ ແລ້ວກໍຂາຍສິນຄ້າ ໂຄສິນຄ້າຂອງເຂົາເຈົ້າຂຶ້ນມາເນາະ. ເຮົາຈະແກ້ໄຂແນວໃດ? ເຮົາກໍເຮັດຄລິບວິດີໂອໄປແລ້ວເນາະ ແຕ່ວ່າສ່ວນຫຼາຍມັນຈະເປັນໄປປິດຢູ່ສະເພາະແອັບໂຕນັ້ນສະເພາະເນາະ. ສົມມຸດວ່າເຮົາຢາກໄປປິດໂຄສະນາຢູ່ໃນເຟສບຸກ ເຮົາກໍເຂົ້າໄປໃນເຟສບຸກ ແລ້ວເຮົາໄປປິດໂຕນັ້ນ. ແຕ່ວ່າຄລິບວິດີໂອນີ້ຈະເປັນຄລິບວິດີໂອທີ່ເຮົາປິດແລ້ວມັນສາມາດກວມທັງລວມທັງໝົດ ຢູທູບ ເຟສບຸກ ຫຼືວ່າຈຳພວກແອັບທີ່ເຮົາດາວໂຫຼດມາ ແລ້ວເຮົາເຂົ້າໄປແລ້ວມັນຈະມີການໂຄສະນາແອັບ ຈຳພວກແອັບເຊີປີ ຫຼືວ່າອີ່ຫຍັງອອກມາເນາະ. ໂຕນີ້ ຄລິບນີ້ມີຄຳຕອບເນາະ ໃຫ້ເຮົາເຂົ້າໄປເນາະ ບໍ່ໃຫ້ເສຍເວລາ ເຮົາເຂົ້າໄປເລີຍ. ເຂົ້າໄປທີ່ການຕັ້ງຄ່າເນາະ ເຂົ້າໄປທີ່ການຕັ້ງຄ່າໂຕນີ້ເລີຍ ການຕັ້ງຄ່າເນາະ ເຂົ້າໄປການຕັ້ງຄ່າ. ຫຼັງຈາກທີ່ເຮົາເຂົ້າມາທີ່ການຕັ້ງຄ່າເນາະ ເຮົາກໍໄປເລືອກເນາະ ເລືອກໄປເລືອກຄຳວ່າໂກໂກ້ເນາະ. ໂຕນີ້ຈະເປັນພາສາອັງກິດເນາະ ແລ້ວກໍຂອງແຕ່ລະຄົນມັນກໍຈະຂຶ້ນກັບແຕ່ລະຄົນວ່າເຮົາມັກແບບເປັນພາສາໄທ ຫຼື ພາສາລາວເນາະ. ແຕ່ວ່າຂອງແອັດມິນນີ້ແມ່ນ ໂຕນີ້ຈະເປັນພາສາອັງກິດເນາະ. ເຮົາກໍເຂົ້າໄປ ເຮົາເລືອກໄປເນາະ ມັນຈະເລືອກໄປເນາະ ໄປເລືອກວ່າໂກໂກ້ໂຕນີ້ ໂກໂກ້ນີ້ເນາະ ເຮົາເລືອກເຂົ້າໂຕນີ້ໄປ. ຫຼັງຈາກທີ່ເຮົາເຂົ້າມາໜ້ານີ້ເນາະ ເຮົາກໍຈະເຫັນໂຕນີ້ ໃຫ້ເຮົາເຂົ້າມາໂຕນີ້ ໂຕນີ້ເນາະ ໂຕນີ້ກໍຄື all servers ນີ້ກໍຄື ຄັນວ່າຖ້າມັນເປັນລາວ ຫຼືວ່າເປັນພາສາໄທເນາະ ເຂົາຈະວ່າແມ່ນບໍລິການທັງໝົດເນາະ. ເຮົາກໍເຂົ້າໄປເນາະ ຫຼັງຈາກທີ່ເຮົາເຂົ້າມາໜ້ານີ້ເນາະ ເຮົາຈະເຫັນແນວນີ້ ໃຫ້ເຮົາເຂົ້າໄປເລືອກ ໃຫ້ເຮົາໄປເລືອກເນາະ ເຮົາໄປເລືອກໂຕທີ່ເຂົາຂຽນວ່າໂຄສະນາເນາະ. ໂຕເປັນພາສາອັງກິດຈະຂຽນແນວນີ້ເນາະ ເປັນພາສາອັງກິດເຂົາເຈົ້າຈະຂຽນວ່າ ads ads ໂຕນີ້ເນາະ ສັງເກດເຫັນໂຕນີ້ ຈະສັງເກດເຫັນໂຕນີ້ ໂຕນີ້. ແລ້ວກໍຖ້າວ່າເປັນພາສາລາວ ຫຼືວ່າພາສາໄທນີ້ ເຂົາເຈົ້າຈະຂຽນວ່າຫົວຂໍ້ໂຄສະນາ ຫຼືວ່າໂຄສະນາເນາະ. ເຮົາກໍກົດເຂົ້າໄປ ຫຼັງຈາກທີ່ເຮົາກົດເຂົ້າມາໜ້ານີ້ເນາະ ໃຫ້ມາເລືອກໂຕນີ້ ມັນຈະມີຫົວຂໍ້ໂຕນີ້ ໂຕນີ້ ໂຕທຳອິດນີ້ເລີຍເນາະ ໂຕທຳອິດໂຕນີ້ ມັນຈະເປັນພາສາອັງກິດຈະຂຽນໃນນີ້ເນາະ ມີແຕ່ເບິ່ງໂຕນີ້. ແລ້ວກໍຜູ້ໃດທີ່ມັນຕັ້ງຄ່າເປັນພາສາອັງກິດ ເຮົາກໍສາມາດເບິ່ງໂຕນີ້ໄປເຮັດເລີຍ ຫຼືວ່າຖ້າຜູ້ໃດຕັ້ງຄ່າເປັນພາສາລາວ ຫຼື ພາສາໄທ ແມ່ນເຮົາສາມາດເບິ່ງມາຈະເປັນແນວໃດເນາະ. ກໍຄືວ່າໂຕນີ້ເນາະ ຖ້າເປັນພາສາລາວ ພາສາໄທນີ້ແມ່ນເຂົາເຈົ້າຈະວ່າຄົນເປັນສ່ວນຕົວໃນຫົວຂໍ້ໂຄສະນາເນາະ ການຄົນເປັນສ່ວນຕົວຂອງເຮົາເນາະ ກໍຄືຄົນເປັນສ່ວນຕົວ. ໂຕນີ້ເຮົາສາມາດບລັອກການໂຄສະນາໂຕນັ້ນອອກໄປ ຫຼືວ່າເຮົາສາມາດໄປປິດ ແລ້ວກໍເຮົາໄປເບິ່ງແອັບຫຍັງ ຫຼືວ່າແອັບທີ່ເຮົາດາວໂຫຼດມາ ມັນຈະບໍ່ມີການໂຄສະນາເນາະ. ເຮົາກໍເຂົ້າໄປໂຕນີ້ ກົດເຂົ້າໄປເນາະ. ຫຼັງຈາກທີ່ເຮົາກົດເຂົ້າມາເນາະ ທຸກຄົນຈະສັງເກດເຫັນໂຕນີ້ແມ່ນບໍ່? ຈະມີສາມຫົວຂໍ້ໂຕນີ້ ໂຕນີ້ໜຶ່ງ ໂຕນີ້ກໍຄືຫົວຂໍ້ໂຄສະນາ ແລ້ວກໍໂຕນີ້ ໂຕນີ້ຈະເປັນ ຖ້າເປັນພາສາລາວ ຫຼື ພາສາໄທ ມັນຈະເປັນໂຕທີ່ເຂົາໃຫ້ເຮົາເຫັນກ່ຽວກັບໂຄສະນາຂອງເຂົາເຈົ້າເນາະ ໂຕນີ້. ແລ້ວກໍໂຕນີ້ຈະເປັນວ່າຫົວຂໍ້ໂຄສະນາຂອງເຈົ້າແມ່ນຈະກ່ຽວກັບຈຳພວກສິນຄ້າ ຈະເຈາະຈົງສິນຄ້າມາເນາະ. ເຮົາກໍເຂົ້າໄປໂຕນີ້ເນາະ ດຽວນີ້ສັງເກດຈະເປັນເຫັນເນາະ ເຫັນວ່າມັນຈະເປີດຢູ່ເນາະ ມັນກໍຄື on ເນາະ. ແລ້ວກໍຖ້າເປັນພາສາລາວມັນຈະເປີດຢູ່ເນາະ ເຮົາກໍກົດເຂົ້າໄປ ນີ້ສັງເກດໂຕນີ້ເນາະ ມັນກໍຈະເປີດຢູ່ໂຕນີ້. ໂຕນີ້ແມ່ນ ດຽວນີ້ແມ່ນເຮົາ ໂຕນີ້ເນາະ ເຂົາຂຽນວ່າອະນຸຍາດເປີດການໂຄສະນາ ເຮົາກໍສາມາດປິດໂຕນີ້ໄດ້ເລີຍ ປິດໂຕນີ້ເນາະ. ຫຼັງຈາກທີ່ເຮົາປິດເນາະ ເຮົາກໍກັບຄືນ ກັບມາໜ້ານີ້ ເຮົາກໍເຂົ້າໄປໂຕນີ້ ເຂົ້າໄປໂຕນີ້ ນີ້ມັນກໍເປີດຄືດຽວເນາະ ເຮົາກໍກົດສະວິດໂຕນີ້. ຫຼັງຈາກທີ່ເຮົາກົດສະວິດເນາະ ເຮົາກໍເຂົ້າມາໂຕນີ້ ເຮົາກໍປິດໂຕນີ້ ປິດສາມໂຕນີ້ເນາະ. ຫຼັງຈາກປິດສາມໂຕນີ້ນີ້ ເຮົາກໍກັບຄືນໄປແລ້ວເນາະ ມັນຈະສັງເກດໂຕນີ້ ມັນຈະປິດໝົດແລ້ວເນາະ ປິດໝົດເລີຍ. ຫຼັງຈາກທີ່ເຮົາເຮັດແນວນີ້ໝົດແລ້ວ ເຮົາກໍກັບຄືນໄປ ແລ້ວກໍວິທີນີ້ຈະເປັນວິທີການປິດການໂຄສະນາຢູ່ໃນແອັບແຕ່ລະແອັບເນາະ ຈະເປັນຈຳພວກຢູທູບ ຫຼືວ່າແອັບທີ່ເຮົາດາວໂຫຼດມາ ເກມ ຫຼືວ່າແນວໃດ ເຮົາເຂົ້າໄປມັນຈະມີການໂຄສະນາຈຳພວກອີແອັບໜຶ່ງອອກມາວ່າ ແອັບໂຕນີ້ມັນໃຊ້ໄດ້ແນວນີ້ແນວນີ້ເນາະ ຫຼືວ່າຈຳພວກແອັບທີ່ເຂົາມີການໃຊ້ AI ຫຼືວ່າໃຊ້ພາສາເນາະ ເຮົາເຂົ້າໄປມັນຈະມີການໂຄສະນາມາ ແລ້ວກໍເຮົາສາມາດມາເຮັດແນວນີ້ມັນຈະໄດ້ຜົນເນາະ. ແລ້ວກໍຄລິບວິດີໂອນີ້ຈະສອນພຽງເທົ່ານີ້ເນາະ ເຮົາກໍເຈີກັນຄລິບໃໝ່. ກໍດົນເຕີບເນາະທີ່ບໍ່ໄດ້ອອກມາສອນວິທີການຕັ້ງເນັດເນາະ ກໍໄວໆນີ້ເນາະກໍຈະມີເນາະ ແຕ່ວ່າບໍ່ຮູ້ມັນຈະໃຊ້ຫຼັກໃດ ແຕ່ວ່າມັນໄວໆນີ້ມັນກໍຈະມີມາເນາະ. ຂອບໃຈທຸກຄົນທີ່ຕິດຕາມເນາະ.